ຄືຄວາຍປ່າ ຫຼືວ່າໂຕເມີຍນີ້ ເພິ່ນຊິມີບາງບົດນະ ບາງບົດສິງລ່າງມານຳເລີຍແຕ່ລະໂຕນະ. ແຖວໄປເວົ້າໂລດໆບໍ່ໄດ້. ມັນກໍມີແຫຼະໃນປອກໃນປ່າຕ່າງ ແຕ່ວ່າເຮົາບໍ່ຮູ້ບໍ່ເຫັນມັນ. ແມ່ນ. ເດີໆ ຂ້ອຍຊິຄືບເດີ ໜຶ່ງ ສອງ ເຂົ້າໄປ ສາມ ໂອ້ ຕົວເອງວ່າບຸດແຕ່ບໍ່ຈົກ ແລ້ວຮູ້ມັນຢູ່ໂຄກແລ້ວບໍ່ຈົກ ຫ້າ. ກາບທັກທາຍສະບາຍດີ ສະບາຍດີຕອນເຊົ້າໆ ທຸກຄົນເອີຍ. ມື້ນີ້ກໍຢູ່ບ້ານຄືເກົ່າທຸກຄົນເນາະ. ກ່ອນອື່ນກະຂໍຂອບມຸກຂອບໃຈເອື້ອຍເພິ່ນທີ່ເປັນພາລະຮັກສາຄ່າຢາປິ່ນປົວໃຫ້ນາຍພານນະ. ນາຍພານເກີດອຸບັດຕິເຫດທຸກຄົນເອີຍ ໄມ້ຕົກໃສ່ເນາະ. ຈັ່ງໃດກະຂໍໃຫ້ເພິ່ນອາຍຸໝັ້ນຂວັນຍືນນະ ແລ້ວກະໃຫ້ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າທຸກຄົນເອີຍເນາະ. ກະຄືມື້ນີ້ເຮົາກະຊິມານີ້ແຫຼະ ເຮັດຄືນຄືເກົ່າທຸກຄົນເອີຍ ເຮັດຄືນໄປລັກໄປປ່ານະ. ນີ້ກະໂຕນີ້ມັນເປັນຄືນເກົ່າທຸກຄົນ ເພາະວ່າສາຍເອັນມັນກະໃຫຍ່ເນາະ ເຮົາຊິມາປ່ຽນສາຍເອັນໃໝ່ທຸກຄົນ. ສາຍເອັນມັນໃຫຍ່ໂພດ ແຕ່ວ່າເຮົາໄປລັກນີ້ມັນກະເຫັນ ເຮົາຊິເອົາເອັນນ້ອຍໃສ່ ກະຄືເຮົາຊິມາເລົ່າໃຫ້ທຸກຄົນຟັງວ່າໄປປ່ານີ້ເຮົາພໍ້ອີ່ຫຍັງແດ່ ເຈີອີ່ຫຍັງແດ່ທຸກຄົນເອີຍເນາະ. ກະຄືຫຼັກໆແລ້ວມັນກະເຫດການບໍ່ຄາດຄິດນະທຸກຄົນເອີຍເນາະ ກະຄືວ່າບໍ່ເຊື່ອຢ່າລົບຫຼູ່ຫັ້ນແຫຼະ. ໃຜໄປປ່າແຕ່ລະຄົນນີ້ ຖ້າວ່າໄປນັ່ງຫ້າງ ຫຼືວ່ານັ່ງກົກນີ້ ຕ້ອງເຈີເບິດທຸກຄົນ ທຸກຄົນ. ຖ້າຫຼັກໆແລ້ວໄປເຊນວນນີ້ ເຈີເບິດ. ກະຄືນາຍພານເອງນີ້ກະ ຄັ້ງແລກນີ້ກະໄປເຈີກັບພານໃຫຍ່ນະ ນາຍພານນັ່ງຜູກອູ່ຕົ້ນບັກແຕ້ ເລິກໆມາປະມານທ່ຽງຄືນນີ້ແຫຼະ ມັນກະຈະເປັນເດັກນ້ອຍນະ ຂຶ້ນໄປຫາເຮົາຢູ່ເທິງອູ່ ເກືອບນາຍພານຕົກອູ່ຕອນນັ້ນ. ມາຕອນເຊົ້າມາຖາມພານໃຫຍ່ວ່າ ພານໃຫຍ່ກະເຈີຄືກັນ ພານໃຫຍ່ເຈີກະເພິ່ນວ່າເປັນເສືອສະໜິງຂຶ້ນໄປຫາເພິ່ນຢູ່ເທິງອູ່ ເພິ່ນກະເກືອບຕົກອູ່ຄືກັນທຸກຄົນເອີຍເນາະ. ນັ້ນແຫຼະ ຄືນາຍພານວ່າ ຖ້າວ່າໃຜບໍ່ເຄີຍໄປ ຫຼືວ່າຂວັນອ່ອນຂວັນຫຍັງ ບໍ່ຕ້ອງໄປນັ່ງກະໄດ້ ຫ້າງຢູ່ແຖວເຊນວນ ຫຼືວ່າຢູ່ແຖວເຂດອະເລົາ ຖືວ່າພູມັນນີ້ກະແລ້ວແຕ່ນະ ຖ້າວ່າຜູ້ບໍ່ເຄີຍໄປນີ້ ຊິເຈີເບິດທຸກຄົນ ເພາະວ່າສິ່ງສັກສິດ ຫຼືວ່າເຈົ້າທີ່ເຈົ້າທາງຢູ່ຫັ້ນ ເພິ່ນກະຢູ່ສົມຮັກສາຫັ້ນແຫຼະ ຖ້າເຮົາບໍ່ບອກບໍ່ຄອບ ຖ້າເຮົາບອກຄອບແລ້ວກະແລ້ວໄປ. ໂຕຫຼັກໆແລ້ວກະຄືນາຍພານໂດນນີ້ກະຄືນາຍພານ ແຕ່ລະຄລິບນາຍພານຫັ້ນ ທຸກຄົນຊິເຫັນເນາະ ວ່ານາຍພານຖ່າຍອີ່ຫຍັງແດ່ ກະຄືນາຍພານຫັ້ນໄປເຫັນຮອຍຄວາຍປ່ານະ ເວົ້າແລ້ວໆຫັ້ນ ເວົ້າຫຼັກໆແລ້ວກະຄືໂຕເມີຍນະທຸກຄົນເອີຍເນາະ. ເຮົາກະເວົ້າບັງໆໄວ້ວ່າຊັ້ນຊະ ຖ້າວ່າໄປເຫັນໂຕນັ້ນ ຖ້າວ່າຜູ້ຂວັນອ່ອນນີ້ຈະເປັນບ້າເປັນ ຂະໜາດນາຍພານແຂງນີ້ກະຍັງໂດນນີ້ ຍັງໂດນ. ຖ້າວ່າເຮົາເຫັນໄປ ເຮົາບໍ່ປາກບໍ່ຕີງ ຫຼືວ່າເຮົາເຮັດເສີຍໄປເລີຍແລ້ວກະແລ້ວທຸກຄົນ ຫຼືວ່າເຮົາຍໍມືນົບໃສ່ຈັ່ງຊີ້ກະບໍ່ເປັນຫຍັງ ຖ້າເຮົາໄປເຫັນ. ນີ້ກະຄືຫຼັກໆແລ້ວນາຍພານໄປຖ່າຍເອົາຮອຍເພິ່ນນະທຸກຄົນເອີຍເນາະ. ປົກກະຕິນີ້ກະເຮົາກະບໍ່ໄດ້ຖ່າຍນະ ປົກກະຕິເຂົາບໍ່ໃຫ້ຖ່າຍເດ້ ເພາະວ່າກະຄືຄວາຍປ່າ ຫຼືວ່າໂຕເມີຍນີ້ ເພິ່ນຊິມີບາງບົດນະ ບາງບົດສິງລ່າງມານຳເລີຍແຕ່ລະໂຕນະ ແຖວພູມັນ ຫຼືວ່າແຖວເຂດພູນາຍພານ ປ່ານາຍພານໄປນີ້ແຫຼະ ມີເບິດ ແບບບົ່ງບົດຖືເພິ່ນ ກະຄືຊ່ວງນາຍພານເຫັນຫັ້ນ ເພາະວ່າມັນຕື່ນກັນນະ ນາຍພານກະຄິດວ່າໝູ ນາຍພານແລ່ນລັດ ກະພໍດີແລ່ນໄປຮອດມັນພໍດີ ກະພໍດີໄປຢຽບຮອຍມັນແລ່ນອອກ ກະກິ່ນມັນຫັ້ນກະຄືບັກໝີ່ ບັກໝີ່ ຫຼືວ່າບັກຂະໜູນແຫຼະທຸກຄົນ ມັນຫອມແບບນັ້ນ ກິ່ນມັນ. ໂອ້ ນາຍພານກະຄິດຢູ່ດອກວ່າ ຄິດໃນໂຕນາຍພານວ່າ ໂອ້ ບໍ່ມ່ວນໃນໂຕດອກນະ ໄປພໍ້ແນວນັ້ນ. ຈັ່ງວ່າພໍດີພາກັນກັບມາ ມື້ມາແລ້ວ ກະພໍດີມາກະຍ່າງມາໜ້ອຍດຽວເທົ່ານັ້ນນະ ກະພໍດີ ລົ້ມມາບາດດຽວເທົ່ານັ້ນ ງ່າໄມ້ກະຕົກລົງມາ ກະສ່ຳແຂນນີ້ ຕົກລົງມາກະສຽບນີ້ ສອງບ່ອນສຽບ ກະບ່ອນໜຶ່ງກະພໍດີຮອດກະດູກພໍດີທຸກຄົນ ຮອດກະດູກພໍດີ. ແຕ່ວ່າໄປສະແກນໄຟ ຫຼືວ່າເອັກຊະເຣຢູ່ປາກເຊພຸ້ນ ເສຍປະມານ ເສຍຫັ້ນ 7,848,000 ນະ ເສຍ. ແຕ່ວ່າກະ ໂອ້ ນາຍພານກະບໍ່ມີເງິນພໍດີທຸກຄົນເດີ ໃນຄອບຄົວນີ້ ຫຼືວ່າ ຢິບໜ້າມາໃສ່ຫຼັງ ຢິບຫຼັງມາໃສ່ໜ້ານະ ໃນຄອບຄົວ ຄືວ່າຍັງທຸກຍາກປາກໝອງແຫຼະທຸກຄົນ. ກະໄຄແນ່ ແຕ່ວ່າມີເອື້ອຍເພິ່ນຜູ້ໃຈບຸນນະ ເພິ່ນເປັນພາລະ ຫຼືວ່າຄ່າຢາ ຫຼືວ່າຈ່າຍຄ່າຢາໃຫ້ແຫຼະທຸກຄົນເນາະ ລວມແລ້ວກະ 7 ລ້ານປາຍທຸກຄົນເອີຍ 7,848,000 ພໍດີເລີຍ. ມາເຮືອນເພິ່ນກະໃຫ້ອີກລ້ານໜຶ່ງ ໄວ້ລ້າງແຜນີ້ແຫຼະ ແຜນີ້. ຈັ່ງວ່ານາຍພານຈະອອກມາເຕືອນແຕ່ລະຄົນນີ້ກະ ຫຼືວ່າເຂົ້າປ່າເຂົ້າດົງນີ້ ແຕ່ລະຄົນນີ້ບໍ່ໃຫ້ລົບຫຼູ່ ຫຼືວ່າບໍ່ໃຫ້ເວົ້າແນວນັ້ນແນວນີ້. ໂຕເຕັງແທ້ກະຄື ເວົ້າແບບວ່າບໍ່ຢ້ານ ບໍ່ເກງ ບໍ່ກົວເພິ່ນຫັ້ນນະ ໂຕເຕັງແທ້ນີ້ ບໍ່ໃຫ້ເວົ້າແນວນັ້ນ. ກະຄືຫຍອກແສ້ຫຍອກສາວນີ້ ຄັນວ່າຫຍອກແສ້ຫຍອກສາວນີ້ ເຮົາເວົ້າຫຍອກແສ້ຫຍອກສາວນີ້ ມັນກະເປັນແນວນັ້ນ ມັນຈະຫາກິນບໍ່ໝານທຸກຄົນເນາະ. ກະຄືສະໄໝແຕ່ກີ້ນີ້ ໂອ້ຍ ແຮ່ງອັນຕະລາຍທຸກຄົນເອີຍ. ສະໄໝແຕ່ກີ້ ແຕ່ຄາວພໍ່ຄາວແມ່ນີ້ ຂະໜາດແກ່ຟືນນີ້ ແກ່ຟືນນີ້ ກາງຄືນມານີ້ກະຍັງເປັນເສືອ ຫຼືວ່າເປັນຊ້າງມາໃສ່ໄດ໋ທຸກຄົນເອີຍ. ຢູ່ປ່າແຖວນາຍພານໄປນີ້ ກະຄືນີ້ຫັ້ນກະ ເພິ່ນກະຢາກໄປເກີດໄປຫຍັງເບິດແລ້ວທຸກຄົນເອີຍເນາະ ຫຼືວ່າເພິ່ນຢາກຫັບຫາຍໄປເລີຍທຸກຄົນ. ບາດນີ້ເຮົາກະຊິມາເຮັດອັນນີ້ຕໍ່ທຸກຄົນ ເຮົາຊິແກ້ຄືນເຮົາຕໍ່ບາດນີ້ ເພື່ອຊິແກ້ແລ້ວນີ້ ຫຼາຍເຕີບເລີຍນີ້ ສາມສີ່ຫົວພຸ້ນ ມາລຸງຕຸງຕິງເລີຍ ແກ້ແລ້ວຊິເຮັດໃໝ່ອີກ. ກະຄືງວດນີ້ກະຊິບໍ່ໄດ້ເຂົ້າປ່ານຳໝູ່ ບໍ່ໄດ້ເຂົ້າປ່ານຳທີມງານ ທີມງານຊິຂຶ້ນມື້ອື່ນນີ້ທຸກຄົນ ຂຶ້ນປ່ານີ້. ແຕ່ວ່າທີມງານເພິ່ນກະຊິໄປໃສ່ມອງນະ ຢູ່ເຊນວນຄືເກົ່າຫັ້ນແຫຼະ. ພຸ້ນແຫຼະ ນາຍພານກະຊ່ວງຄົວແລງ ຫຼືວ່າກົກບັກປາງ ຈັ່ງຊິໄດ້ຂຶ້ນ ພັກຫາຍອີກກ່ອນຈັກ 2 ທິດ. ກ່ອນອື່ນກະຂອບມຸກຂອບໃຈກັບທີມງານເບິດທຸກຜູ້ທຸກຄົນເນາະ ກະຄືບ່າວຮຽງ ແລະກະບ່າວສັນຍາ ແລະກະບ່າວເປົາ ເບິດທຸກຄົນແຫຼະ ທີມງານເຮົາ ຂອບມຸກຂອບໃຈທີ່ເປັນພາລະໄປເບິ່ງແຍງນາຍພານຢູ່ໂຮງໝໍ ຫຼືວ່າຢູ່ໂຮງບານທຸກຄົນເນາະ. ສ່ວນເມຍນາຍພານນີ້ກະບໍ່ໄດ້ໄປ ຄາລູກນ້ອຍທຸກຄົນເອີຍ ລູກກະຍັງນ້ອຍໆ ກະຄືທຸກຄົນເຫັນຫັ້ນແຫຼະ. ໂອ້ຍ ຊົນຂະໜາດນ້ອຍໆນີ້ ພໍ່ມາກະຢູ່ແຕ່ກັບພໍ່ນີ້ແຫຼະ ລູກກະດີ ຂະໜາດເຮັດວຽກຫຍັງກະຍັງບໍ່ໄດ້ຄ່ອຍເຮັດທຸກຄົນ ລູກສໍ້ນະ ລູກຕິດພໍ່. ພານໃຫຍ່ໄປຮອດເຄິ່ງທາງ ເພິ່ນກະກັບມາຄືນຄືເກົ່າທຸກຄົນ ເພາະວ່າໄປເຫັນນາຍພານມາເປັນແນວນີ້ ເພິ່ນກະກັບນະ. ໂອ້ ຈັກຫຼາຍ ເອົ້າ ກະຂອບມຸກຂອບໃຈຫັ້ນແຫຼະກັບທີມງານເຮົາ ທີ່ບໍ່ຖິ້ມບໍ່ປະກັນເນາະ. ກະຍັງໄຄແນ່ ແຕ່ວ່າບ່າວສັນຍາເພິ່ນມີຄາຖາ ຫຼືວ່າເພິ່ນມີວິຊາເປົ່າຄັດເລືອດ ຫຼືວ່າຕຸດເລືອດນະທຸກຄົນເອີຍ. ຖ້າວ່າບໍ່ມີເພິ່ນກະຄືວ່າແຫຼະ ນາຍພານກະເລືອດອອກຫຼາຍ ກະຖືວ່າຊິຊັອກໄປເລີຍ ຫຼືວ່າກະຊິບໍ່ຍັງແຫຼະທຸກຄົນເອີຍ. ໂຕນີ້ເຮົາຕ້ອງຕັດກ່ອນ ໂຕນີ້ຕັດຜູ້ດຽວບໍ່ໄຫວນີ້ ມາໃຫ້ຄົນຕັດຊ່ອຍນີ້ ຕັດອອກນີ້ແຫຼະ ຕັດອອກ ຕັດອອກ ເອົາ ເວົ້າໄດ້ເອົາແຕ່ຫຼັກມັນໄວ້ນະ ໂກນແລ້ວຕັດ ເອີ ເອົາແຕ່ຫຼັກມັນໄວ້ ເພາະວ່າຊິເຮັດໃໝ່ເດ້ ຊິໃສ່ສາຍໃໝ່. ບໍ່ຖືກຈັກເທື່ອບໍ່ນີ້ ໂຕນີ້ຫັ້ນໄດ້ໂຕໜຶ່ງນີ້ ນີ້ ໄປຕໍ່ນີ້ ຢ່າໄວ້ ສາຍມັນໃຫຍ່ໂພດ ຊິປ່ຽນສາຍໃໝ່ນີ້ ມັນເຫັນເນາະ. ມັນລູກໝໍເປັນສາວແລ້ວ ເອົາໂຕນີ້ອອກ ເຈົ້າໂຕໃດໃສ່ ໂຕນີ້ເຊືອກຢູ່ໃນມີ. ເຮົາຈະຕັດເອົາແຕ່ຫຼັກມັນແບບນີ້ທຸກຄົນເອີຍ ເພາະວ່າເຮົາຕ້ອງການແຕ່ຫຼັກມັນນະ ເວົ້າແລ້ວ. ເຂົາຕັ້ງອັນໃດ ສຽບ ສຽບໄປໄດ້ຄືນີ້ ມັນເຕະບໍ່? ໄກ່ຕົວໃດມຶງຈັບບໍ່ໄດ້ ເອົາໄປກາງໝົດເລີຍ. ໄກ່ຫັ້ນ ເຖົ້າເອີຍ ໄກ່ມັນມີບໍ່ໄກ່? ຂຶ້ນພູບໍ່ມື້ອື່ນ? ມື້ອື່ນນີ້ຂຶ້ນແຫຼະ. ເອົາໝູມາຝາກກັນເດີ. ແນ່ນອນ ຍົກໂປ້ງວດນີ້ເຕັມຮ້ອຍ. ບໍ່ໄດ້ຝັນຫຍັງບໍ່? ຍັງບໍ່ທັນຝັນ ມື້ແລງ. ມື້ແລງບໍ່? ຖືກບໍ່ເລກຄືນນີ້? ບໍ່ໄດ້ຖືກ. ຜິດຕົວດຽວ. ຜິດຕົວໃດ? ຜິດຕົວໃດ ເລກ 2. ຜິດເລກ 2. ໂອ້ ມັນບອກເຈົ້າຂອງເຮືອນເຂົາ. ໂອ້ ອັນນັ້ນ ໄປຈັກຄົນ? ແຕ່ວ່າຫຼາຍຄົນເຕີບຢູ່. ຍັງບໍ່ທັນຮູ້ ບໍ່ທັນໄດ້ຖາມເຂົາວ່າ. ເຈົ້າບໍ່ຊິຂັບລົດເອງມື້ອື່ນ? ວ້າຍ ໄປຂັບ ມັນໄປທາງລັດດອກ ມັກໄປໄກໆ ມັກຮອດໄວ. ເຈົ້າບໍ່ໄປບໍ່? ຮະ? ເຈົ້າບໍ່ໄປບໍ່? ບໍ່ ໂອກາດໜ້າກ່ອນ. ບໍ່? ພໍ່ໃຫຍ່ຈ່ອຍມາຫຼິ້ນຢູ່ເຮືອນທຸກຄົນເອີຍ ນີ້ ຖາມເພິ່ນ ຄັກບໍ່? ໂອ້ຍ ຢາກໄປນຳນີ້. ເຈົ້າຊິຖືບໍ່? ງວດທີ່ແລ້ວເຈົ້າບໍ່ໄດ້ຖືບໍ່? ບໍ່ ບໍ່ໄດ້ຖື. ຫັ້ນແຫຼະບໍ່ໝານ. ຮະ? ຫັ້ນແຫຼະມັນບໍ່ໝານ. ບໍ່ໝານນັ້ນບໍ່ ເທົ່ານັ້ນຖື ບໍ່? ຂອງກັນຜີກັນປອບ. ໂອ້ ແບບເຂົາກັນປະທານ. ຂັດ ໂອ້ ເຈົ້າບໍ່ໄດ້ຖື. ມື້ອື່ນນີ້ຖື. ຖືຈັກອັນ? ຮະ? ຖືຈັກອັນ? ອັນດຽວ. ອັນດຽວ. ໄມ້ນີ້ເດີ ອັນໜຶ່ງເດີ ຂໍແດ່ອັນໜຶ່ງ. ໃຫ້ປູປາຕີ ໃຫ້ປູປາຕີ. ເອົາ ເຈົ້າບໍ່ແປກບໍ່? ໄດ້ຍິນຄູ່ຄືນ. ມຶງກໍຖືກ. ອັນໃດເຈົ້າວ່າ? ເຂົາກໍເຊື່ອສີມືເຈົ້າ. ບໍ່ແມ່ນບໍ່ເຊື່ອ ເຊື່ອ. ໝັ້ນໃຈເຈົ້າ ເຈົ້າສາມຄົນຄັນນັ້ນ. ຫົວໜ້າໃຫຍ່ ຫົວໜ້າຮອງເຈົ້າ. ຂ້ອຍເຊື່ອ. ຄັນໝົດສາມຄົນບໍ່ໄດ້ແລ້ວ ກໍເປັນຜູ້ອື່ນເຊີນໂລດ. ຍິງຢູ່ກໍແບບວ່າ ມັນກໍຕ້ອງອັນນັ້ນນັ້ນແຫຼະ ພາດຢູ່ ແຕ່ວ່າມັນກໍໄດ້. ນີ້ໃຜຍິງກໍບໍ່ຖືກ ໃຜຍິງກໍບໍ່ຖືກ. ເຈົ້າບໍ່ແປກບໍ່? ບໍ່ແປກໃດ. ບາດນີ້ກັນເວົ້າກັນວ່າອີກ ເຈົ້າພັດບໍ່ຄາລຳ. ໄປເອົາແຕ່ເອົາຊິເວົ້າຊິວ່າໄປ ໄປວ່າເປັນແນວ. ຂ້ອຍບໍ່ຝັນອີ່ສັງເລີຍໂລດ. ວ່າ ວ່າຫາກິນວ່າຄຳຝັນ ມັນກໍມີແຫຼະໃນປອກໃນປ່າຕ່າງ ແຕ່ວ່າເຮົາບໍ່ຮູ້ບໍ່ເຫັນມັນ. ແມ່ນ. ແຕ່ເຮົາບໍ່ປະໝາດແລ້ວກໍພໍ. ຂຶ້ນມື້ອື່ນນີ້ຕ້ອງໄລ່ໝູຫັ້ນ. ວ່າຮັບປະກັນ. ເອົາຂໍຮັບປະກັນໂລດ. ເພາະວ່າແຮ້ວຂ້ອຍໃສ່ໄວ້ມັນຖືກແລ້ວ. ຈັ່ງວ່າແຫຼະ ຈັກຫຼັງລະຖາງໄວ້? ສີ່ ສີ່. ນັ້ນແຫຼະ ຜູ້ມັນບໍ່? ຢູ່ຫ້ອງອາເລົາ ນັ້ນແຫຼະ. ບໍ່ຢ້ານມັນເນົ່າແລ້ວແຫຼະ. ບໍ່ ບໍ່ເນົ່າ. ເນົ່າບໍ່? ມັນມີນ້ຳ. ຮັບປະກັນ ມື້ອື່ນຟັງເບິ່ງ ມື້ແລງຝັນກ່ອນ. ຝັນກ່ອນ ຝັນດີໆເດີ. ຝັນແລ້ວກໍມື້ອື່ນເຊົ້າມາບອກເລກໃຫ້ເດີ. ຝັນບອກຄົນເຮືອນໃດ໋ ຂ້ອຍວ່າມັນບໍ່ບອກຂ້ອຍ ມັນບອກຕົວດຽວ. ມາບອກຄົນເຮືອນ 01 ຕົວດຽວໂລດ. ປະທານສອງຜົວເມຍເຂົາຈະຝັນຫຍັງ ຂ້ອຍວ່າມັນບອກຂ້ອຍຫັ້ນສອງຕົວດຽວ. ຂ້ອຍວ່າຄັນມັນບອກຕົວດຽວແນວນີ້ ເຂົາບອກຄົນເຮືອນ. ຂ້ອຍກໍຖາມແຕ່ລຸກມາພຸ້ນນະ ບໍ່ທັນຊ່ວຍ 01 ຝັນຫັ້ນເລກສອງຕົວດຽວ. ວ່າໜ້າຟານຮຽງມາ ເອົາເງິນໃຫ້ຂ້ອຍ 100,000. 100,000 ເງິນຄ່າຫຍັງ? ເບິ່ງວ່າ ຂ້ອຍກໍຈັບເອົາ ເງິນ 100,000 ນະ ເພາະວ່າເລກມັນໜຶ່ງຄືຢູ່. ມັນອອກ 01 ເນາະ. ຄັກໄດ໋. ເອີ ມັນໃຈບໍ່ເອົາ ນະ. ພໍ່ໃຫຍ່ຈ່ອຍເພິ່ນແກ້ຄວາມຝັນວານນີ້ ຕັ້ງແຕ່ 6 ໂມງເຊົ້າຮອດ 8 ໂມງ ຍັງບໍ່ທັນເບິດຢູ່ຄວາມຝັນເພິ່ນ. ໂອ້ຍ ມາແຕ່ແຍ່ໄຂ່ມົດແດງ ແຕ່ມັນມີແຕ່ແມ່ມັນ ໃສແລ້ວມົດແດງ ໄຂ່ມັນ ເບິ່ງ ຂາຍໄດ້ຢູ່ດອກ 20,000 ນະ. ເບິ່ງຫັ້ນ. ເອີ ໄຂ່ມົດແດງ ໄຂ່ມົດແດງ. ພຸ້ນ ແມ່ເຊີຍມາແຕ່ແຍ່ໄຂ່ມົດແດງ. ໃສລະ ເອົາໄປໃສລະ? ຕາກແມ່ມັນອອກ. ເບິ່ງ ໄປເບິ່ງກ່ອນ. ເພິ່ນແຍ່ມາແລ້ວກໍຊິມາຕາກແດດໄວ້ທຸກຄົນ ໃຫ້ແມ່ມັນໄຕ່ອອກກ່ອນ ຫຼືວ່າໃຫ້ມັນເຫຼືອແຕ່ໄຂ່ມັນນະ. ແມ່ມັນ ເຮົາມາຕາກແດດ ແລ້ວກະແມ່ມັນໄຕ່ອອກເບິດ ເຫຼືອແຕ່ໄຂ່ມັນນີ້ ຂາວໆນີ້ໄຂ່ມັນ. ແລ້ວຮຽບຮ້ອຍທຸກຄົນເອີຍ. ນີ້ ເຮົາຕ້ອງການແຕ່ຕົວນີ້ມັນ ກັບຕົວນີ້ມັນ ເຮົາຕ້ອງການມັນ. ເຫຼືອນັ້ນຖິ້ມເບິດ ຖິ້ມເບິດ. ແຫ້ວໝູບໍ່ເຈົ້າຫາງຫາ ແຫ້ວໝູ ແຫ້ວໝູ ໄປເອົາໂລດມື້ອື່ນຫັ້ນ. ແນ່ນອນແຫຼະ. ເອີ ນັ້ນແຫຼະ. ຕົວນີ້ກະ ເຮົາກະຊິປະໄວ້ນະ ປະໄວ້ຫຼັກບ່ອນໄກ່ຫັ້ນແຫຼະ ບ່ອນເຮົາມັດໄກ່ ເພາະວ່າມັນກະ ຄັນເຮັດໃໝ່ເບິດນີ້ ໂອ້ຍ ເພື່ອຊິເຮັດແລ້ວທຸກຄົນເອີຍ. ເຮັດຄືນນຳ ກ້ວຍລູກນຳທຸກຄົນເອີຍ ໃຊ້ເວລາໃຫ້ມັນເປັນປະໂຫຍດ. ຈະມັດຕົວນີ້ມັນໄວ້ທຸກຄົນ ນີ້ ມັດໄວ້ໃຫ້ມັນຄົບ ແລ້ວເຮົາຈັ່ງຊິໄປມັດໃສ່ຫຼັກມັນນະ ຫຼືວ່າມັດໃສ່ເຊືອກເອັນແຫຼະ. ເຊືອກເອັນເຮົາກໍຍັງເຮັດຫ້ອຍໄວ້ຢູ່ໃນ ເພາະວ່າເຮົາລວກນ້ຳຮ້ອນໄວ້ເດ້ ໃຫ້ສາຍເອັນມັນຊື່. ຖ້າສາຍເອັນມັນບໍ່ຊື່ແລ້ວ ເຮົາຈະໄປກາງມັນຈະຍາກນະ ຫຼືວ່າບ່ວງມັນກະບໍ່ເປັນວົງໝຸນວ່າຊັ້ນຊະ. ຕົວນີ້ເຮົາກະເອົາສາຍລວດທອງແດງນະ ກໍຄືສາຍໄຟຫັ້ນແຫຼະ ມາເຮັດ ມາກ່ຽວໃສ່ໄມ້. ສົມມຸດວ່າເຮົາຢາກໄດ້ໃຫຍ່ສ່ຳໃດ ນ້ອຍສ່ຳໃດ ເຮົາກະເລົາໄມ້ສ່ຳນັ້ນທຸກຄົນເອີຍ. ເລົາໄມ້ແລ້ວເຮົາກະກ່ຽວ ແລ້ວເຮົາກະຕັດ ແລ້ວເຮົາກະຖອດອອກສຳບາຍ. ຖືວ່າເຮັດບໍ່ຍາກ ບໍ່ຕ້ອງໄປຊື້ໃຜນີ້ ເຮັດເອົາເອງກໍໄດ້ ສາຍໄຟເຮົາ. ເອົ້າ ຖືວ່າເຮົາມັດແລ້ວຮຽບຮ້ອຍແລ້ວທຸກຄົນເອີຍ. ນີ້ ເຮົາກໍຊິໄປດຳເນີນມັດໃສ່ສາຍເອັນ ຫຼືວ່າສາຍຢາງຕໍ່ນະ. ຈັກຫຼັງ ເບິ່ງ ນັບເບິ່ງກ່ອນ ສອງ ສີ່ ຫົກ ແປດ 10 12 ສີ່ 16 18 20 22 24 26 28 30 32 34 36 38 40 41 ເຮົາຊິເຮັດສອງຊຸມນະ ຊຸມລະ 20 ພໍດີເລີຍ. ນີ້ກໍຄືສາຍເອັນ ຫຼືວ່າສາຍຢາງນາຍພານເວົ້າເນາະ ມັນກະບໍ່ໃຫຍ່ທຸກຄົນ ມັນກະແບບໆນີ້ ແບບໆນັ້ນ ຖືວ່າຫຼຸດກັນຫຼາຍເຕີບເນາະ. ນາຍພານເອົາມາເຮັດຊຸດກ່ອນຫັ້ນກະເບີ 140 ນະ ນີ້ເບີ 80 ເຮົາມາເຮັດ ຄືວ່າພໍດີເລີຍນີ້. ເອົ້າ ບາດນີ້ເຮົາກໍຊິເອົາໄປຕັດກ່ອນບາດນີ້ ພຸ້ນ ແຂນໄວ້ໃຫ້ມັນອັນນັ້ນ ໃຫ້ມັນຊື່ ຫຼືວ່າໃຫ້ມັນຢຽດອອກຫັ້ນແຫຼະທຸກຄົນ. ຖ້າເຮົາບໍ່ແຂນມັນກໍຊິງໍຄືແນວນີ້ ນີ້ໆໆ ມັນຊິງໍຄືແນວນີ້ເລີຍ ມັນຊິເປັນແບບນີ້ເລີຍ ຖ້າເຮົາບໍ່ຢຽດ. ເຮົາແຂນໄວ້ນີ້ ເຮົາຕົ້ມນ້ຳຮ້ອນລວກເດ້ ຄັນບໍ່ລວກມັນກໍບໍ່ຊື່ອີກຄືເກົ່ານະ. ແຂນໄວ້ກໍແຂນໄວ້ຊື່ໆ ເປັນເດືອນກໍບໍ່ຊື່ນະ ຄັນເຮົາແຂນໄວ້ ເຮົາບໍ່ໄດ້ຕົ້ມນ້ຳຮ້ອນລວກວ່າຊັ້ນຊະ. ນີ້ມັນຈະເປັນແນວນີ້ເລີຍ ຖ້າເຮົາບໍ່ຕົ້ມນ້ຳຮ້ອນລວກ. ໂຕນີ້ກໍຄືສາຍເອັນໃໝ່ນະ ເບິ່ງ ຊິນັບເບິ່ງກ່ອນຈັກຫຼັງ ສອງ ສີ່ ຫົກ ແປດ 10 12 14 16 18 20 22 24 26 28 30 32 34 36 38 40 42 44 46 48 50 52 54 56 58 60 ພໍດີທຸກຄົນເອີຍ. ໂອ້ຍ ເຮັດກະໄດ້ 60 ຫຼັງ ຫຼືວ່າໄດ້ສາມຊຸມພໍດີ ຊຸມລະ 20 ຫຼັງນີ້ພໍດີທຸກຄົນ. ເອົ້າ ເສຍດາຍແຕ່ບໍ່ມີເວລາເຮັດ. ເຮັດນຳ ກ້ວຍດູກນຳ ຄືຊິຫວານຂະໜາດວະ. ຖືວ່າໄປງວດໜ້ານີ້ກະຫຼັກໆແລ້ວກະຊິຫາຕໍ່ໄກ່ແດ່ທຸກຄົນເອີຍ. ຫາເລາະຕໍ່ໄກ່ຈັກເປັນມື້ໂລດ ມັນຊິໄດ້ຈັກໂຕໃນມື້ນັ້ນ. ນີ້ ບ່ວງມັນກະຊິຢູ່ໃນປະມານນີ້ນະ ແຕ່ວ່າເອັນໂຕນີ້ຫັ້ນມັນນ້ອຍເດ້ທຸກຄົນ ແຕ່ວ່າໄກ່ປ່າມັນກະຊິບໍ່ຫຼັກປານໃດ ມັນເຂົ້າມາມັນກະຊິເຕະເລີຍໂລດໂຕນີ້ ເພາະວ່າເອັນມັນນ້ອຍເນາະ. ສົ້ນມັນນີ້ເຮົາກະຊິຈູດຖິ້ມ ຫຼືວ່າສົ້ນສາຍເອັນນີ້ເຮົາກະຊິຕັດຖິ້ມນະ ບໍ່ໃຫ້ມັນເລອອກ. ຖ້າມັນເລອອກ ມັນກໍຫັ້ນກໍນີ້ ມັນກະຫຍຸ້ງຍາກທຸກຄົນເອີຍ ເຮົາກາງຍາກນະ. ມານັບເບິ່ງແລ້ວ. ໂອ້ ມາຮອດກະພໍ້ພາເຂົ້າພໍດີ. ມາ ມາ ມາ. ໂອ້ຍ ໄດ້ຫຍັງໄດ້ກິນນີ້? ແກງໜໍ່ໄມ້. ມີແຕ່ອາຫານຈາກປ່າ. ໂອ້ ອາຫານປ່າເບິດ. ຊຸບຜັກງາມ. ໂອ້ ຜັກຫຍັງນີ້? ນີ້ໆ ຜັກຫຍັງ? ຜັກຫວານ ຜັກຫວານ. ໂອ້ ຜັກຫວານ ຫາກິນຍາກເດ້. ຜັກງາມນີ້. ດອກແຄ ເອົາມາແຕ່ປ່າເບິດ. ເອີ ກິນແຕ່ຂອງປ່າ. ເອີ ໂອ້ຍ ເຮືອນນາຍພານເນາະ ກິນແຕ່ຂອງປ່າເດ້. ຂອງບ້ານບໍ່ກິນເນາະ. ເອີ ໄດ້ຢູ່ດີສະບາຍຢູ່ບໍ່? ໂອ້ຍ ສະບາຍຄືເກົ່າ. ຄືເກົ່າເນາະ. ເອີ ຄືເກົ່າ. ເອີ ໃຫ້ມາເຮືອນຍ່າແຕ່ເອົາຜັກໃຫ້ກິນ. ເອີ ໂອ້ຍ ຊິເປັນດວງແລ້ວ. ໂທຫາພານໃຫຍ່ຄືນນີ້ວ່າ ມື້ຄືນນີ້ຊິຂຶ້ນພູນຳເດ້ວ່າຊັ້ນ. ເອົາ ເພິ່ນລົງມາແລ້ວບໍ່? ເພິ່ນລົງມາແລ້ວວານນີ້ ເພິ່ນໝານຢູ່ປ່ານວນຈັນ ຜູ້ລະສອງສາມໂຕນີ້ແຫຼະ. ມອງເຮົາໄປໃສອີກລະ? ເພິ່ນລົງເຊບໍ່? ແມ່ນ. ໂຕນີ້ແກງໜໍ່ໄມ້ ໃສ່ຈຸຈີ. ໃສ່ຈຸຈີ. ໂອ້ຍ ຄັກແລ້ວໃສ່ຈຸຈີ. ໃສ່ມາແຕ່ໃສ? ໜໍ່ໄມ້ສົດ. ພັນທອງແທ້ນີ້ຄືຊິອີກເຫິງເນາະ ຊິໄດ້ຂຶ້ນໄປເນາະ. ປະມານໄດ້ແລ້ວ ປະມານ 2 ທິດພຸ້ນແຫຼະ. ປະມານ 2 ທິດເນາະ. ພໍດີທີມງານເຮົາລົງມາ ແລ້ວກໍຂຶ້ນໄປໃໝ່ອີກ. ເຊແລ້ວວ່າ ເອົາໄປໄກແທ້. ໂອ້ ຫວາຍແມງມຸມຄືໄຕ່ຄອບໃຫ້ຈ່ອຍ ຫາກຝັນເຫັນເຂົາສານແຫຂາຍຫຼາຍ ຄືນຫຼາຍໆ ແຫ ອອກແມງມຸມເດີ ແມ່ ແມງມຸມ ນີ້ໆ ແມງມຸມນີ້ ຊິອອກແມງມຸມບໍ່ຈັກ ນີ້ໆ ໄປໃສເດີ ອອກຕົວນັ້ນແຫຼະ ຊິອອກຕົວນັ້ນບໍ່ ມາທາງນີ້ ຕ້າວບັກສົມ ສົມບັກມ່ວງ ພີ່ນ້ອງ ພີ່ນ້ອງ ຊິມ ໂອ້ຍ ບໍ່ເຕື່ອຍ ໄດ້ມື້ນີ້ໄປສຸດປາກ ຊົງຜົມນີ້ ບະ ພຸ້ນ ພຸ້ນ ຊົງຜົມຫຼາຍກວ່າຫົວອີ່ຫຼີ ຊົງຜົມ. ຂັ້ນຕອນຕົວນີ້ເຮົາກໍແລ້ວແລ້ວທຸກຄົນເອີຍ ຂັ້ນຕອນຕໍ່ໄປເຮົາກໍຄືມັດໃສ່ຫຼັກມັນນະ 41 ອັນ ຄືວ່າເຮົາເຮັດຕາມອັນນີ້ ບ່ວງນ້ອຍມັນນີ້ 41 ອັນ ເຮົາແກະອອກຈາກອັນເກົ່ານະ ມັນໄດ້ 41. ຄວາຍບໍ່ໂຕ ໄດ້ແຕ່ເຂົາມັນທຸກຄົນເອີຍ ເຂົາມັນແດ່ກະຊາມ ກະຊາມກໍໄດ້ແຕ່ອັນດຽວ ອັນດຽວຄືຂຽວນີ້ ໄດ້ກະຊາມອັນດຽວ ຄວາຍບໍ່ໂຕ ໄດ້ກະຊາມອັນດຽວນັ້ນ. ມາປະສານງານເຮົາຕໍ່ທຸກຄົນເອີຍ ເຮັດແຕ່ວານນີ້ຍັງບໍ່ທັນແລ້ວຢູ່ ກໍຄືມື້ນີ້ເຮົາກໍຊິມາມັດໃສ່ຫຼັກເນາະ ຫຼັກມັນ ມັດໃສ່ປະມານນີ້ແຫຼະ ຄືວ່າເອັນສ່ຳນີ້ກໍຄືວ່າພໍດີເລີຍນະ ບໍ່ໄກ ເພື່ອຊິມັດແລ້ວນີ້ກໍ ໂອ້ຍ ຄ່ຳຕັບເລີຍອະທຸກຄົນເອີຍ. ເຮັດໄປກຳລັງມີເວລາທຸກຄົນ ໜ້ອຍກໍຊິບໍ່ມີເວລາ ໜ້ອຍກໍທ່ຽວຂຶ້ນແຕ່ພູນີ້ ເຂົ້າແຕ່ປ່າ. ໂທລະສັບເຮົາບໍ່ລັນ ຄືວ່າເຂົ້າປ່າງວດຊິມານີ້ກໍຊິຕໍ່ໄກ່ຢ່າງດຽວທຸກຄົນ. ເຮັດໄວ້ ເຮັດມັນເດັດໆ ໂລດ ຖືວ່າມັນເຂົ້າມານີ້ໄດ້ເລີຍ. ເຮົາມັດໃສ່ຫຼັກແລ້ວນີ້ ກໍຍັງອີກຂັ້ນຕອນໜຶ່ງທຸກຄົນ ເພື່ອຊິແລ້ວນີ້ ຄືວ່າການເຮັດຄືນນີ້ມັນມີຫຼາຍຂັ້ນຕອນນະ. ຄັນວ່າຜູ້ເຂົ້າໃຈຍາກນີ້ກໍຖືວ່າເຮັດຍາກນະ ເຮັດຄືນ. ຕົວນີ້ຖືວ່າຂັ້ນຕອນທີສາມແລ້ວເດ້ ຍັງຂັ້ນຕອນທີສີ່ ເຮົາຍັງບໍ່ທັນໄດ້ເຮັດ. ຂັ້ນຕອນທີສີ່ຖືວ່າຖັກໃສ່ເຊືອກມັນແຫຼະທຸກຄົນ ເພາະວ່າເຮົາຜູກຕໍ່ໆໆກັນໄປ. ຖ້າເຮົາກ່ຽວຊື່ໆ ມັນກໍຈະບໍ່ຢູ່ນະ ເຮົາຕ້ອງຖັກເອົາແບບນີ້ ຖັກຍັກໆໆໆໄວ້ເລີຍ. ຖືວ່າສຸດແລ້ວ ເຮົາກະໄຟແຊັກຈູດປະກົບໄວ້. ເຂົາມາຂາຍກໍແຍກເອົາ ເຂົາກໍເຮັດໃຫ້ ແລ້ວເຂົາມາຂາຍກໍຊື້ເອົາ. ໄປຊື້ເຂົານີ້ກະ ຫຼືວ່າລ່າງໜຶ່ງນີ້ກະ 3-4 ແສນພຸ້ນເດ້ທຸກຄົນເອີຍ ເພື່ອຊິແລ້ວຂັ້ນຕອນທີສາມທຸກຄົນເອີຍ ກຳລັງແລ້ວນີ້ ຍັງຂັ້ນຕອນທີສີ່ອີກ. ໂອ້ຍ ເພື່ອຊິແລ້ວນີ້ ຄ່ຳຕັບເລີຍແລ້ວນີ້. ບາດນີ້ເຮົາກໍມາຕໍ່ຂັ້ນຕອນທີສີ່ທຸກຄົນເອີຍ. ຂັ້ນຕອນທີສີ່ກໍຄືເຮົາເອົາເຊືອກຂຽວນີ້ແຫຼະ ມັດໃສ່ເນາະ ຫຼືວ່າເຮັດສາຍ ຫຼືວ່າເຮັດສາຍດຶງມັນໄວ້ຫັ້ນນະທຸກຄົນ. ສົ້ນມັນຕ້ອງເອົາຍາວໆແດ່. ເຮົາຕ້ອງໃສ່ຕົວນີ້ ໃສ່ຕົວນີ້ຮັດໄວ້ນະ. ຖ້າເຮົາບໍ່ຮັດໄວ້ ມັນກໍຊິສູດຫຍັບໄປຫຍັບມາໄດ້. ນີ້ ເຮົາຈະຖັກໄວ້ແບບນີ້ເລີຍ. ຖ້າເຮົາບໍ່ຖັກ ມັນກະຫຍຸ້ງນະ ຫຼືວ່າມັນກະຂະຫຍັບໄດ້ວ່າຊັ້ນຊະ. ຖັກໄວ້ ຖັກແລ້ວກໍໄຟຈູດໄວ້ຄືເກົ່ານະທຸກຄົນເອີຍ. ຄືເຮົາເຮັດນີ້ບໍ່ມີກາວມີຫຍັງນະ ມີແຕ່ວ່າໄຟແຊັກເຮົາຈູດບີບປະກົບໄວ້. ໃຫ້ມັນຢູ່ ພໍໄດ້ໃຊ້ໄປ ໄດ້ໂຕໜຶ່ງສອງໂຕກໍຖືວ່າໝານເດ້ ເຮົາເຮັດເອງ. ນີ້ ແໜ້ນປານຫຍັງບັດນີ້ ສູດກໍບໍ່ໄດ້. ຕົວນີ້ກໍຄືຕະປູນີ້ ຕະປູເຮົາວັດແທກນະ ວັດແທກ ຫຼືວ່າຄວາມກວ້າງຂອງມັນເນາະ ໄລຍະຫ່າງຂອງມັນນີ້ ເຮົາຊິເອົາສ່ຳໃດສ່ຳໃດ. ຖ້າເຮົາບໍ່ແທກນີ້ ເຊືອກມັນຊິບໍ່ສ່ຳກັນເດ້. ພໍດີເລີຍ ລວມແລ້ວກໍພໍດີ 40 ປາຍຫຼັງ 41 ຫຼັງພໍດີ. ສອງມື້ແລ້ວທຸກຄົນເອີຍ ເຮັດຍັງບໍ່ທັນແລ້ວຢູ່ນີ້ ໃຊ້ເວລາດົນເຕີບ ເຮັດຄືນນີ້. ເບິ່ງ ໄປເບິ່ງກົບກ່ອນ ວ່າໄລ່ ໄລ່ ເອົານຳລູກເຈົ້າອີກ. ໃສ? ງູເຫົ່າ ງູຫິ້ວ ງູເຫົ່າກໍໄດ້. ເອີ ໄດ້ຜູ້ຈັກໂຕແລ້ວນີ້? ສີ່. ໂອ້ ຜູ້ສີ່ໂຕນີ້ ກົບນີ້ ທຸກຄົນເອີຍ ນີ້ ຖືວ່າຈົກກົບຍາມແລ້ງນະ ນີ້ ຈົກໃນຮູເນາະ. ເພາະວ່າໜ້ານີ້ມັນກະຊິເຂົ້າຊົນໃນຖ້ຳ ຫຼືວ່າໃນຮູທຸກຄົນ. ແນວເຈົ້າ ໂອ້ ບັດໜ້າຊິເອົາໄປນຳ ບັດໜ້າມັນຈັ່ງຊິແມ່ນ. ບໍ່ ທ່ຽວໜ້າດຽວໄປນຳເດີ ໄປນຳ ມັນຈັ່ງຊິໄດ້ຮູ້ເນາະ. ເອີ ເອົາ ທ່ຽວໜ້າຢ່າລືມຊວນເດີ ທ່ຽວໜ້າເດີ. ບໍ່ລືມ ບໍ່ລືມ. ເອີ ເອົາ ມາສານຕໍ່ຕົວນີ້ເຮົາອີກຄືເກົ່າ ຄືນເຮົາຄືເກົ່າ ຢ້ານມັນບໍ່ແລ້ວທຸກຄົນ ເພາະວ່າມັນໃຊ້ເວລານານນະ ເພື່ອຖັກແລ້ວນີ້. ບາງຄົນນີ້ກໍຫາມື້ຫາວັນ ຫຼືວ່າໃຊ້ແບບວ່າເຂົາສູດເຂົາສອຍນະ ຖັກຄືນໄກ່ນີ້ມັນຈັ່ງໝານ ເພິ່ນວ່າ. ຄືນາຍພານນີ້ບໍ່ວ່າເລີຍແຫຼະ ທ່ານຈັບໃສ່ກໍຈັບໃສ່ເລີຍ ຈັກໝານບໍ່ໝານ ໄປປັກກໍໄລ່ຄືເກົ່າ. ອາກາດແຕ່ລະມື້ນີ້ກໍ ໂອ້ຍ ກໍຮ້ອນຂະໜາດທຸກຄົນເອີຍ ຮ້ອນຈົນຢູ່ບໍ່ໄດ້ເລີຍ ຮ້ອນແທ້ຮ້ອນວ່າ. ຖ້າຝົນຕົກນີ້ຈັບກົບຈັບອຶ່ງນີ້ເບິດເທົ່ານັ້ນ. ປີທີ່ແລ້ວນາຍພານຂຶ້ນໄປກໍພໍດີ ຂຶ້ນຮອດຫຼັງພູ ກໍພໍດີຝົນຕົກ ພໍດີຈັບອຶ່ງ ໂອ້ຍ ສາມສີ່ສອບ ໄດ້ເປັນ 100 200 ອຶ່ງ. ອຸ້ຍ ນີ້ ໄລ່ເທິງກົບເທິງງູ. ຕົວໃດງູເຫົ່າເຈົ້ານີ້? ງູເຫົ່າບໍ່ນີ້? ໂອ້ ນີ້ບໍ່ໃຫຍ່. ຕົວໃຫຍ່ແລ້ວ. ໂອ້ ຂ້ອຍເຫັນງູຈົງອາງແຮ່ງໃຫຍ່ກວ່ານີ້. ກົບກໍໂຕບັກໃຫຍ່. ໃຫຍ່ແລ້ວງູເຫົ່າ. ພຸ້ນກົບ ກົບນີ້ອ່ອມຄັກເດ້ກົບ. ງູຕາເຕືອຍຈັກເອົາບໍ່? ເອົາ. ໂອ້ ກົບ 10 ປາຍມາແລ້ວ ແບ່ງກັນ. ບໍ່? ໄປທາງໃດ? ໂອ້ ດຽວເທື່ອໜ້າໄປຊວນແດ່ເດີ ຊິໄປນຳ. 11 ໂຕ. ງູເຫົ່ານີ້ ແຕ່ເຫັນ ແຕ່ ໂອ້ ງູເຫົ່າ ເຫັນແຕ່ໂຕນີ້ແຫຼະຍາວອີ່ຫຼີ ງູເຫົ່າ. ປົກກະຕິສ່ຳນີ້ເນາະ. ປົກກະຕິສ່ຳນີ້ ເລີໆ ຂ້ອຍຊິຄືບເລີຍ. ງູຢວກນີ້. ໜຶ່ງ ສອງ ເຂົ້າໄປ ສາມ ໂອ້ ຕົວເອງວ່າບຸນແຕ່ບໍ່ຈົກ ແລ້ວຮູມັນຢູ່ໂຄກແລ້ວບໍ່ຈົກ. ຫ້າຄື ພໍດີແມັດປາຍ ແມັດ 10 ແມັດ 10 ປົກກະຕິງູເຫົ່າບໍ່ໄດ້ຍາວປານນີ້. ແມັດ 10 ງູເຫົ່າ. ຕົວນີ້ງູຕາເຕືອຍນີ້. ໂອ້ ແມັດໜຶ່ງ 11 ຫຼື 12. ງູຕາເຕືອຍນີ້ ຂ້ອຍໄປພູນີ້ ມີແຕ່ໂຕສ່ຳພີ້ແຫຼະ. ມັນຖືກມອງເຂົາ ເຂົາຖິ້ມ ງູຕາເຕືອຍ ທັງມັນເດ້ ເຂົາຫຼອກກິນ. ມັນປີ້ງເນາະເນາະ. ເອົາ ມາປີ້ງແລ້ວກໍເຮັດກ້ອຍກະດູກມາຕົ້ມໃຫ້ນ້ຳສົດ. ໂອ້ຍ ແຊບປານຫຍັງ. ມາປະສານງານຕໍ່ທຸກຄົນເອີຍ. ເບິ່ງງູອົງໜຶ່ງ ງູທີ່ນາຍພານວ່ານີ້ ລຸງເພິ່ນໄປຈົກກົບ ເພິ່ນໄດ້ມາ ງູເຫົ່ານະ ໂຕບັກໃຫຍ່ເລີຍ ງູເຫົ່າກັບງູຕາເຕືອຍ ແລ້ວກໍກົບສອງໂຕ. ກົບກໍໝານຢູ່ເດ້. ທ່ຽວໜ້າຈັ່ງຊິພາທຸກຄົນໄປເບິ່ງວິທີຈົກກົບ ຫຼືວ່າລ່າກົບຍາມແລ້ງທຸກຄົນ ໃນຫ້ວຍນະ. ປົກກະຕິນີ້ຖ້າຄົນທຳມະດານີ້ກະຈະເອົາບໍ່ໄດ້ນະ ກົບໜ້ານີ້ ນອກຈາກນີ້ແຫຼະ ຄືນາຍພານວ່າ ລຸງຂອງນາຍພານນີ້ແຫຼະ ຫາກົບນີ້ ໂອ້ຍ ມັນເຂົ້າໂຮມກັນຍາມນີ້ຫັ້ນ ອາກາດຮ້ອນໆນີ້ເບິດເທົ່ານັ້ນ. ຄັນວ່າໄປຈົກເອົາຢູ່ພູຫັ້ນ ຫ້ວຍ ໄດ້ມື້ລະ 100 ພຸ້ນ ຄິດວ່ານະ. ກົບຢູ່ພູມັນຫຼາຍເດ້. ແລ້ວລຽບຮ້ອຍທຸກຄົນເອີຍ ນີ້. ໂອ້ ຈົນເຊົ້າຈົນຮອດຄ່ຳເລີຍ ກໍຄືວ່າແຫຼະ ເວລາເຮົາກະເຮັດບ້າງບໍ່ໄດ້ເຮັດບ້າງນະ. ນີ້ ຕົວນີ້ຖືວ່າສວຍງາມທຸກຄົນ ຖືວ່າງາມ ແຕ່ວ່າເຮົາກໍຍັງຊິໄປສີດສີອີກໄດ໋ນີ້ ກຳລັງແລ້ວນີ້ ຫຼືວ່າຍັງອີກຈຸ່ມໜຶ່ງເຮົາຍັງບໍ່ທັນເຮັດນະ. ມື້ອື່ນເຮົາຈັ່ງຊິເຮັດຕໍ່ອີກຈຸ່ມໜຶ່ງ ຍັງຢູ່ປະມານ 20 ຫຼັງນີ້ແຫຼະ ຕົວນີ້ 21 ຫຼັງທຸກຄົນ. ລໍຕິດຕາມກັນຄລິບວິດີໂອໜ້ານະ. ຄລິບວິດີໂອນີ້ກະຈົບໄວ້ພຽງເທົ່ານີ້ເນາະ. ກ່ອນອື່ນກະຂອບອົກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.